ຫຼາຍປັດໄຈ ພົບຄວາມຫຍຸ້ງຍາກເນາະ ໃນການກຳນົດ ແລະ ເອກະພາບກັນ ເອົາ ບ່າວເພິ່ນແນ່ ບໍ່ໄດ້ເຂົ້າ ຈຶ່ງກຳນົດເອົາວັນທີ 13 ເດືອນ 7 ເນາະ. ຫຼາຍທ່ານກໍຊິເຂົ້າໃຈແລ້ວວ່າ ຄວາມເປັນມາຂອງວັນ ຂອງການກຳນົດຂອງພັກ ລັດຖະບານ ວັນປ່ອຍປາແຫ່ງຊາດ ໄດ້ ເຫັນຄວາມດີຄວາມງາມເນາະ ຜົນງານອັນລ້ຳຄ່າຂອງປົກຄອງ ຂອງພວກລາວ ຄົນລາວນັ້ນ ເພິ່ນຈຶ່ງໄດ້ສະຫຼະເນາະ ຄວາມສຸກຄວາມສະບາຍຂອງເພິ່ນນັ້ນມາກິນ ຈັກກະພັດຫຼາຍສັກດິນາກັນ ເພື່ອ ປ່ອຍປາ ວັນປ່ອຍປາແຫ່ງຊາດ ປ່ອຍຢູ່ທີ່ຂົວທ່າລັງ ຊ່ວຍ ຫຼືວ່າຕ່າງໆ ຫຼືວ່າເວົ້າຄວາມຈິງກໍຄືສະຫຍາມນີ້ແມ່ນຈະເຮັດໃຫ້ລາວເຮົານີ້ໝົດເຊື້ອຊາດເນາະ ວ່າແມ່ນຈັ່ງຊັ້ນ. ແຕ່ວ່າກໍຍ້ອນແນວນີ້ແຫຼະ ມັນມີຜູ້ຕັດສິນໃຈ ຜູ້ຊີ້ນຳນຳພາ ຜູ້ສະຫຼະ ອາຍຸຂອງເພິ່ນກໍໄດ້ 113 ປີເນາະ. ນັ້ນຄືຄວາມເປັນມາຂອງວັນເນາະ ເລີຍເຮັດໃຫ້ວັນປ່ອຍປາຂອງເຮົາເກີດຂຶ້ນເນາະ. ສະນັ້ນ ແລ້ວເລີຍ ຍັງຫາກະລືມ ຮະ ນ້ຳບໍ່? ຫ້ອງວ່າການເນາະ ຕາງໜ້າຫ້ອງວ່າການ ແລ້ວກະກຸ່ມປະມົງບ້ານທ່າລັງ ຕາງໜ້າເນາະ. ນ້ຳເທີນ, ບໍລິສັດໄຟຟ້ານ້ຳເທີນ 2, ບໍລິສັດວຽງແກ້ວ, ບໍລິສັດນ້ຳໃສຄົບວົງຈອນ, ຫ້ອງການກະສິກຳ ແລະ ປ່າໄມ້, ຫ້ອງການການເງິນເມືອງ, ກອງທຶນພັດທະນານ້ຳເທີນ 2, ສະມາຄົມປະມົງເມືອງນາກາຍ. ຂໍຮຽນເຊີນເນາະ. ເສຍສະຫຼະເວລາປະກອບສ່ວນເຂົ້າໃນງານປ່ອຍປາຄັ້ງນີ້ເນາະ ແລ້ວກໍຂໍຂອບອົກຂອບໃຈນຳບັນດາທ່ານ ອົງການ, ໂຄງການ, ຜູ້ປະກອບການສູ່ງານປ່ອຍປານີ້. ມະຍະຍັງ ພຸດໂທ ປະຕິຄັນຫານຕຸ ອັດສະຍັນຕັງ ກາລັນຕະເຣ ສຳເຣຕຸງ ວາ ພຸດເທ ກາເຍຍະ ວາຈາຍະ ວາ ເຈຕະສາ ວາ ທຳເມ. ເພິ່ນປ່ອຍປາກ່ອນເນາະ ຢ່າພໍເພິ່ນໄປບໍ່ໄດ້ເນາະ. ຫຼັງຈາກພະອາຈານ ຄູບາອາຈານເພິ່ນປ່ອຍກ່ອນ ແລ້ວກະຮຽນເຊີນ ນ້ຳໄກ່ ນ້ຳຕາເວັນຕົກ ນົກເຂົາຄອນ ຄອນເຂົາຂ້າມ ນ້ຳເຂົາຂຽວ. ເອົາ ຮຽນເຊີນ ດຶງ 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 ຄ່ອຍມາຄ່ອຍປ່ອຍເດີ ປ່ອຍແຮງຫຼາຍ ປ່ອຍຢູ່ວັດ ຂໍໃຫ້ບຸນນຳ ບຸນນຳສູ່ ສຸກສະບາຍຢູ່ຄົນຮ້ອຍ ຄົນລະຮ້ອຍ ໃຫ້ໂຊກດີ ຄົນມີເມດຕາ ໂລກີໃຫ້ຫາຍສ່ຽງ ຄວາມເຈັບສ່ຽງໃຫ້ໜີໄປໄກໆເດີ ໃຫ້ມີແຕ່ຄວາມສຸກຄວາມສົດໃສ ແມ່ນວ່າເຈົ້າກໍ່ສ້າງທາງດ້ານ ການວຽກລັດວຽກງານການຍາວ ໃຫ້ແວ່ວາວໃສ່ເລື່ອງກຽດຕິຄຸນໃນໜ້າທີ່ເດີ ຊິປູກຜັກປູກໝີ່ ປູກແຕງ ປູກເຕົ້າ ປູກເຂົ້າເຄື່ອງຂອງ ໃຫ້ເງິນໄຫຼນອງ ໃຫ້ທອງໄຫຼເຂົ້າໃນກະເປົາ ຢ່າໄດ້ຂາດເດີ ຕໍ່ໜ້າທີ່ການງານ ວຽກການ ວຽກລັດ ພະນັກງານ ໄປຫົວໜ້າໃຫຍ່ ຖ່າຍມາ ເຊີນເດີ ໃຫ້ໄດ້ນັ່ງປາສາດແກ້ວ ທຸກຢ່າງເດີ ເກັບເດີ. ຮ້ອນໆ ຮ້ອນໆ. ຖ່າຍຮູບໃຫ້ແດ່ເດີ ແລ້ວສົ່ງໃຫ້ເອື້ອຍແດ່ເດີ. ດຽວມານະກວ່າ ເອົາ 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 ຄ່ອຍຂຶ້ນນະ ຈັບຄ່ອຍກ່ອນກໍໄດ້. ອ້າວ ທອງລ່ອນ ທອງລ່ອນ ທອງຫຼາຍ ຄ່ອຍເອົາ. ປ່ອຍປາ ປ່ອຍປາແຫ່ງຊາດ ຕົກຂົວທ່າ. ເອົາມືກ້ອງຖ່າຍໃຫ້ເພິ່ນແດ່. ງາມຍາມດີ ປ່ອຍປາໃຫ້ບຸນຫາເຈົ້າກຳນາຍເວນມາເຮົາສູນກັບຮັບເອົາເດີ ບຸນກຸສົນໃນຄັ້ງນີ້ເປັນຂອງ ມີແຕ່ໂຊກແຕ່ໄຊໄດ້ບັດນີ້ນະ. ເອົາ ຈັບກົບລົງໂລດ ກົບລົງໃຫ້ໂລດ. ບໍ່ແລ້ວ ບໍ່ເຫັນໜ້າກໍບໍ່ໄດ້ເລີຍ. ປ່ອຍປາແລ້ວ ແລ້ວກໍເນາະ ກິນເຂົ້າສາມັກຄີເນາະ. ອັນນີ້ແມ່ນທີມງານກະສິກຳເຮົາເນາະ ກິນງ່າຍໆ ເພິ່ນວ່າ. ທີມງານບ້ານເນາະ ບ້ານສະຫຼາເພິ່ນ ກິນເຂົ້າສາມັກຄີ. ອ້າວ ກິນເຂົ້າຟັງເພງໄປນຳເນາະ. ເລື້ອຍໄປ ເລື້ອຍ ເລື້ອຍ ໄອ້ນ້ອງຈະມາເດ້ຫະ ຈັດ. ຮັລໂຫຼ ສຸກສະບາຍດີບັນດາທ່ານບັນດາ ໃນມື້ນີ້ເນາະ ກິນເບຍ ກິນເບຍ ບໍ່ມີຫຍັງຫຼາຍ ຊິໄດ້ມາອີກເທື່ອໜຶ່ງ ຢ້ານບັນດາທ່ານບັນດາສະຫາຍຍັງບໍ່ທັນໄດ້ຍິນເນາະ ບໍ່ທັນໄດ້ເຂົ້າໃຈ ອັນວ່າຕົວເອງອຸປະຖຳເທົ່າໃດຫັ້ນນາເນາະ. ຮັບປະທານອາຫານແຊບໆ ນົວໆ ແກງໜໍ່ໄມ້ ໃສ່ອັນຊີ້ນໝູ ໂອ້ ຍົກໂປ້ເລີຍ ຫົວໜ້າລຳແກ້ວເພິ່ນ ໂອ້ຍ ຈະແມ່ນແຊບ ເພິ່ນວ່າເຫັດປວກແດ່ ໃສ່ອັນຊີ້ນແດ່. ອັນແມ່ນຜູ້ໃດຢາກໄດ້ອັນແນວໜໍ່ໄມ້ຫັ້ນ ໄປແວ່ຊື້ເອົາຢູ່ສູນເດີ ບໍ່ແມ່ນແວ່ເອົາລ້າເດີ ໄປແວ່ຊື້. ພະນັກງານເຮົາຢູ່ຫັ້ນມີຮອດໜໍ່ ມີຮອດໜໍ່ໃຫຍ່ໆກໍມີ. ຢາກເອົາເມືອແກງບໍ່ ຢາກເອົາເມືອເຮັດໜໍ່ໄມ້ສົ້ມ ຢາກເອົາເມືອແກງໃສ່ປາກົດ ປານ້ຳຂອງຫັ້ນນາ. ໂອ້ຍ ຈະແມ່ນແຊບໄດ໋ພີ່ນ້ອງເອີຍເນາະ. ຂໍອະນຸຍາດອ່ານຜູ້ອຸປະຖຳ ໂຄງການເອັມພີລັບ ແສນກີບ, ກອງບັນຊາການ ປກສ ເມືອງນາກາຍ 100,000 ກີບ, ນາຍບ້ານບ້ານໜອງຮ່ວມ 100,000 ກີບ, ພະແນກກະສິກຳປ່າໄມ້ແຂວງຄຳມ່ວນ 200,000 ກີບ ທ່ານແສງ ທ່ານນາງແຫຼ້ ອຸດົມສຸກ ການປະມົງແຂວງຄຳມ່ວນ 200,000 ກີບ ທ່ານຈຳປາທອງ 100,000 ກີບ ຫ້ອງການຊາວໜຸ່ມເມືອງ 50,000 ກີບ ທ່ານຫຼ້າ ບ້ານນ້ຳນຽນ 50,000 ກີບ ທ່ານບຸນທອນ ອຳພະວົງ 200,000 ກີບ ທ່ານຫ້ອງການສາທາລະນະສຸກເມືອງນາກາຍ 100,000 ກີບ ປ້ຳນ້ຳມັນແສງຕາວັນ 50,000 ກີບ ບ້ານພັກເຄນສີ 50,000 ກີບ